ສະບາຍດີທຸກຄົນເນາະ, ມື້ນີ້ຊິພາມາສອນວິທີຕິດຕາຢາງແບບໃຫ້ເປັນເລີຍເນາະ. ນີ້ ກ່ອນອື່ນເບິດເຮົາຊິມາທຳຄວາມເຂົ້າໃຈກ່ອນວ່າຕິດຕາຢາງມັນຕ້ອງມີອຸປະກອນແນວໃດ. ນີ້ຄືມີດ, ທີ່ຂາດບໍ່ໄດ້ກໍຄືເຕັບພັນຕາຢາງເນາະ. ຂັ້ນຕອນຕໍ່ໄປເຮົາກໍຕ້ອງມາຊ້ອມພັນເທບກ່ອນເນາະ. ນີ້ ເຮົາຈະຫາໄມ້ກົມໆມາ ແລ້ວກໍມາຊ້ອມກ່ອນ. ນີ້ຄືເທບ. ຂັ້ນຕອນແລກເຮົາກໍຈຶກແບບນີ້ນະ. ນີ້ ເຮົາຈະເອົາສົ້ນມັນມາໄວ້ນີ້ເນາະ. ນີ້ ເວລາດຶງ ນີ້ ປະກົບກັນແບບນີ້ນີ້ ດຶງເນາະ. ດຶງນີ້ ຈຶກ ນີ້ ອຶບ ມືຂ້າງນີ້ຕ້ອງຈັ່ງຊີ້ ຕ້ອງອີງຈັ່ງຊີ້ ແລ້ວກໍນິ້ວໂປ້ຕ້ອງຢູ່ນີ້ ນີ້ ນິ້ວໂປ້ນີ້ ນີ້ ເວລາດຶງມານິ້ວໂປ້ຂວາກຶບ ຫັ້ນນະ. ລີດໃຫ້ເທບນີ້ກ້ຽງ. ຖ້າເຮົາບໍ່ເຮັດມັນຈະຫຍໍ້ເນາະ. ນີ້ມັນຈະມີເວລາຫຍໍ້ ນີ້ມັນກໍຈະບໍ່ງາມ. ລີດມາຈຶກ ເຮົາກໍທຳການຈຶກ ຊ້ອມຢູ່ນີ້ແຫຼະ ຈົນຊຽນພຸ້ນແຫຼະ ນະ ນະ ຈຶກ ນະ ນິ້ວໂປ້ ຈຶກ ຈຶກ ນະ ຂ້າງນີ້ເຂົ້າໄປ ຈຶກ. ນີ້ຄືຖະໜັດຊ້າຍເນາະ. ຖ້າໃຜຖະໜັດເບື້ອງຂວາກໍພັນໄປເບື້ອງຂວາ, ແຕ່ຂ້ອຍຖະໜັດເບື້ອງຊ້າຍນີ້ ຈຶກ. ນະ ຂັ້ນຕອນຕໍ່ໄປກໍຄືວິທີການພົ່ນມີດເນາະ. ກ່ອນເຮົາຊິຕິດຢາງ ເຮົາຕ້ອງພົ່ນມີດຕະຫຼອດເນາະ ເພາະວ່າມີດຕ້ອງຄົມ. ຫີນທີ່ເຮົາໃຊ້ກໍຈະເປັນຫີນ ຖ້າເປັນຫີນກະດາດຊາຍກໍເປັນຫີນເບີ 1000 ເນາະ. ນີ້ຄືກ້ຽງລິດເລີຍເນາະ. ໂອ້ ວິທີການພົ່ນ ນີ້ ອາດຈະພົ່ນໃຫ້ມັນຄົມເລີຍເນາະ. ຖ້າມີດບໍ່ເຂົ້າ ມັນຈະເຮັດໃຫ້ຢາງຕາຍໄດ້ເນາະ. ນີ້ ຈະພົ່ນປະມານນີ້ນະ ພົ່ນໄປແບບນີ້ນະ. ພົ່ນແລ້ວກໍລອງເບິ່ງ ແຕ່ນີ້ກໍມີດເຂົ້າຢູ່ແລ້ວເນາະ. ກ່ອນເຮົາຊິຕິດຢາງເນາະ ເຮົາກໍຕ້ອງມີຖົງມື. ຖົງມືນີ້ມີໄວ້ຫຍັງ? ນີ້ຖົງມື ເຮົາຈະຕັດນິ້ວໂປ້ກັບນິ້ວຊີ້ ຕັດເບິດເລີຍເນາະ. ນີ້ ກ່ອນເຮົາຊິຕິດຢາງ ເຮົາຕ້ອງລູບອະນາໄມຕົ້ນຢາງກ່ອນ. ຖ້າຕົ້ນຢາງມີຊາຍ ຫຼືວ່າມີດິນ ມັນຈະເຮັດໃຫ້ມີດເຮົາຖືໄວ ຫຼືວ່າມີດເຮົາເບິດຄົມໄວເນາະ. ຕອນແລກວິທີການເປີດບາດນີ້ ວິທີການເປີດໜ້າມີດນີ້ ມັນຈະເປັນມີດທີ່ຄົມເນາະ. ເຮົາຈະຄຶງບໍ່ຢູ່ເນາະ ຖ້າເຮົາຊ້ອມທຳອິດ ຖ້າມືໃໝ່ເລີຍເນາະ. ນີ້ ວິທີການເປີດກໍຄື ຈຽດນີ້ ເຮົາຕ້ອງມືນີ້ ສອງນິ້ວ ສອງນິ້ວຄຸມນີ້ ຫຼືວ່ານິ້ວໜຶ່ງກໍໄດ້ຄຸມນີ້ ຄຸມນີ້ ດຶງຂຶ້ນນີ້ ດຶງຂຶ້ນນີ້. ຖ້າມືໃໝ່ ມີດມັນເຂົ້າ ມັນຈະໄປເລີຍ ຈະເຈືອກໄປພຸ້ນໄປພີ້. ແຕ່ວ່າເຮົາຕ້ອງໃຊ້ມືຄຸມນີ້ຫັ້ນນະ ເຮົາກໍຈຶກມານີ້ ມືຄຸມລົງນີ້ ນີ້ ເປີດ ນີ້ ຈຶກ ຈຶກ ນີ້ ເປີດລົງເປີດຂຶ້ນ ກໍແລ້ວແຕ່ຖະໜັດ ແລ້ວແຕ່ຜູ້ຖະໜັດເນາະ. ນີ້ ຈະປະມານນີ້ ຈຶກ ນະ ໃຊ້ນິ້ວຄຸມກັບຕົ້ນໄວ້ ຕົ້ນຢາງໄວ້ ນີ້ ນະ ເນາະ ຈຶກ ລອກອອກ. ເຮົາຈະເປີດປະມານກະວ່າ ພໍດີກັບໜ້າຢາງທີ່ເຮົາຊິ ແຜ່ນຕາທີ່ເຮົາຊິເຊືອນມາເນາະ. ນີ້ ເປີດໄດ້ແລ້ວເນາະ ປະມານນີ້. ຂັ້ນຕອນຕໍ່ໄປກໍຄືທີ່ເຊືອນກິ່ງພັນເນາະ. ນີ້ເຮົາຈະເລືອກເລີຍນີ້ ເຫັນບໍ່? ກິ່ງພັນ ເຮົາຈະ ຈະເລືອກໃຫ້ມັນໄດ້ຫຼາຍທີ່ສຸດເນາະ, ເຮົາຈະເລືອກຂຶ້ນໄປນີ້ ເຊືອນໄປນີ້ ໂຕນີ້ກໍຕ້ອງໄດ້ ແລ້ວກໍໂຕນີ້ກໍຕ້ອງໄດ້ ໃຫ້ມັນໄດ້ຫຼາຍທີ່ສຸດ. ເຮົາຈະເລືອກເຊືອນໄປແບບນີ້ເນາະ. ນີ້ ເຮົາຊິເອົາໂຕນີ້ ໂຕນີ້ກໍຕ້ອງໄດ້ ນີ້ ໂຕນີ້ກໍຕ້ອງໄດ້ ໂຕນີ້ກໍຕ້ອງໄດ້. ແລກກໍຄື ທີ່ເຊືອນກໍຄືຕັກມີດລົງໄປ. ຖ້າມືໃໝ່ເອົາມືຍູ້ເອົາເນາະ ນີ້ ປົບມືຍູ້ເອົາ ຈຶ່ກ ປະມານນີ້. ນີ້ ເຮົາຈະໃຊ້ໄວ້ເຊັດມີດເນາະ. ຖົງມືກະໃຊ້ໄວ້ເຊັດມີດ ເວລາຢາງຕິດມີດ ເຮົາຈະເຊັດໃສ່ກັບຖົງມືແບບນີ້ເນາະ. ຈຶ່ກ ຕັ້ງລົງໄປ ມືຍູ້ເອົາເນາະ. ກໍມີຫຼາຍແບບ ແຕ່ວ່າມືໃໝ່ຕ້ອງໃຊ້ວິທີຍູ້ເອົາ. ຈຶ່ກ ມາເບິ່ງອີກທີ ຕັກລົງໄປ ຈຶ່ກ ເນາະ ງ່າຍໆ. ເວລາມືໃໝ່ເຊືອນ ມັນຈະເດ້ງເນາະ ມັນຈະເດ້ງຂຶ້ນຫວ່າງນີ້ ມັນຈະເປັນຄໍຂວດນີ້ ເຊືອນ ເວລາຕັກໄປແລ້ວມັນຈະຂຶ້ນໄປຮອດຂໍ້ນີ້ ມັນຈະເດ້ງຂຶ້ນ. ຖ້າມືໃໝ່ຄຶງບໍ່ໄດ້ເນາະ ມັນຈະເດ້ງຂຶ້ນແບບນີ້ນີ້ ແລ້ວມັນກໍຈະເປັນຄໍຂວດຫວ່າງນີ້ ນີ້ ຕັກລົງໄປ ຈຶ່ກ. ຂັ້ນຕອນຕໍ່ໄປ ວິທີການລອກເນາະ. ນີ້ ເຮົາຈະໃຊ້ມື ນິ້ວໂປ້ກັບນິ້ວຊີ້ນີ້ ຈັບຈັ່ງຊີ້ນີ້ເນາະ. ນີ້ຄືຫຼັງ ມັນຈະຕິດຫວ່າງນີ້ເນາະ ຫວ່າງຂົ້ວຕາມັນນີ້. ເຮົາຈະໃຊ້ມືໜີບຈຶບນີ້ ແລ້ວກະນີ້ ເງືອງຂຶ້ນນະນີ້ ແລ້ວກໍຈະໃຊ້ປາກດຶງເນາະ ນີ້ ຈຶ່ກ ນີ້ເຫັນບໍ່ ມັນເງືອງຂຶ້ນມານີ້ ເຮົາກໍຈະໃຊ້ປາກດຶງນະ. ຂັ້ນຕອນຕໍ່ໄປກໍຄືວິທີເບິ່ງວ່າໜ້າຢາງຊ້ຳຫຼືບໍ່ຊ້ຳ ເຮົາເບິ່ງຈັ່ງໃດ ແລ້ວກໍໄຂ່ຕາ ໄຂ່ຕາ ຫຼືວ່າເມັດເຂົ້າສານມັນ ໄຂ່ຕາ ນີ້ກໍຄືໄຂ່ຕາມັນເນາະ ນີ້ ນີ້ ມັນຢູ່ໃນນີ້ ເຂົ້າມາທາງໃນມັນຈະເປັນນີ້ ນີ້ເຫັນບໍ່? ຖ້າມັນຫຼຸດມັນຈະໂກນເນາະ ຖ້າໄຂ່ຕາມັນຫຼຸດມັນກໍຈະ ເຮົາຈະຖິ້ມເລີຍນີ້. ແລະບັດນີ້ຊ້ຳເບິ່ງຈັ່ງໃດນີ້ ເຫັນບໍ່? ນີ້ເຫັນບໍ່ ຮອຍຊ້ຳ ນີ້ ນີ້ ມັນຈະອອກຊັດເຈນເລີຍເນາະ ນີ້ ນ້ອຍໆ ແນ່ໆ ແບບນີ້ ນ້ອຍໆ ແບບນີ້ມັນຈະມີຜົນເລີຍເນາະ ເຫັນຮອຍແບບນີ້ ຖ້າຕິດໃສ່ມັນຈະຕາຍເລີຍເນາະ. ນີ້ ໂຕ ຖ້າໃຫຍ່ໆ ເຮົາສັງເກດ ມັນຈະເປັນແບບນີ້ ເຫັນບໍ່? ນີ້ ນີ້ ມັນຈະເປັນຮອຍແບບນີ້ ຮອຍຊ້ຳ. ຂັ້ນຕອນຕໍ່ໄປເນາະ ມືເຮົາຈັບຫວ່າງໃດ ເຮົາຈະຕັດໃຫ້ມັນວິດເນາະ ນີ້ ເຊັ່ນ ຂານີ້ ຂານີ້ ຈະຕັດນີ້ ແລ້ວກໍຕັດນີ້ ແປະໃສ່ນະ ນີ້ ລະມັນຍັງມີອີກວິທີໜຶ່ງກໍຄື ວິທີເບິ່ງວ່າມີດເຮົາເຂົ້າຫຼືບໍ່ເຂົ້າເນາະ ມີດເຮົາຄົມຫຼືບໍ່ຄົມນີ້ ເຮົາຈະເບິ່ງຈາກສົ້ນແຜ່ນຕາເຮົາເນາະ ມັນຈະມີຂົນ ນີ້ເຫັນບໍ່? ສັງເກດເຫັນບໍ່? ມັນຈະມີຂົນ ຖ້າມີດບໍ່ເຂົ້າມັນຈະເປັນຂົນເນາະ ໃສ່ກັນມັນຈະເຫັນຕ່າງຊັດເຈນເນາະ. ໂຕຂ້າງເທິງນີ້ຄືມີດຄົມ ໂຕຂ້າງລຸ່ມຄືມີດບໍ່ຄົມນະ ເຫັນບໍ່? ມັນຈະເປັນຂົນ ເຫັນບໍ່? ນີ້ຄວາມແຕກຕ່າງ ມັນຈະເປັນຂົນຢູ່ສົ້ນປາຍ ເຫັນບໍ່? ຈະຕັດຍອດຖິ້ມເລີຍເນາະ. ໂຕນີ້ເປັນ 1600 ເນາະ 600 ໂຕນີ້. ຕໍ່ໄປເຮົາມາເບິ່ງວິທີການຟັນເນາະ. ມີດ ລະວັງຢ່າປົງເນາະ ມີດ ມືໃໝ່ຈະມັກປົງມີດເນາະ. ເຮົາຕ້ອງຈັບໃຫ້ມັນຢູ່ໃນມືຕະຫຼອດເວລາ. ຈຶກ ນີ້ນະ ຕຶບ ນີ້ ຖ້ານິ້ວໂປ້ເຮົາຢູ່ໃນນີ້ ມືໃໝ່ມັນຈະເປັນແບບນີ້ເນາະ ມັນຈະເລື່ອນໄປນີ້ ເຮົາກໍຄ່ອຍເອົາມື ນິ້ວໂປ້ຄຶງໄວ້ເນາະ ຈຶກ ນີ້ ຈະປະມານນີ້ນະ. ຕໍ່ໄປຄືການຕັດກິ່ງພັນເນາະ, ເຮົາຈະຕັດເອົາຍອດແດງ ຫຼືວ່າຍອດເຕັມໃບຂຽວຫັ້ນລະເນາະ. ຈະຕັດຍອດຖິ້ມເລີຍເນາະ. ຕົວນີ້ເປັນພັນ 600 ເນາະ, 600 ຕົວນີ້. ຂັ້ນຕອນຕໍ່ໄປເຮົາຈະລິໃບມັນອອກເນາະ. ນີ້ ເຮົາຈະໃຊ້ມີດລິ ນີ້ ໃຫ້ເບິ່ງນະ. ເຮົາຈະລິໃຫ້ມັນສູງຂຶ້ນມາຈັກໜ້ອຍ ບໍ່ໃຫ້ມັນຖືກຂົ້ວຕາມເນາະ. ນີ້ ລິອອກເລີຍ. ແລ້ວເຮົາກໍຈະຕັດກິ່ງພັນເນາະ, ເຮົາຈະຕັດສູງຂຶ້ນມາປະມານນີ້ ແຕ່ລະຊັດ ນີ້ເຫັນບໍ່ ເພື່ອ ນີ້ ຈະໃສ່ລົງໄປ ນີ້ ໃສ່ປະມານນີ້. ມັນຍາວໂພດ ເຮົາກໍຕັດອອກ. ນີ້ ຊິໃຫ້ເບິ່ງເນາະ ກິ່ງຕາທີ່ໃຊ້ບໍ່ໄດ້ ໂຕທີ່ມັນເປັນຕາກຸ້ງນີ້ ເນາະ ນີ້ ມັນຈະອອກມາກະດອດແນວນີ້ ເຂົາເອີ້ນວ່າຕາກຸ້ງ. ໂຕນີ້ຈະໃຊ້ບໍ່ໄດ້ເນາະ ເພາະວ່າມັນຕຽມຊິອອກກິ່ງແນວນີ້ ມັນຈະໃຊ້ບໍ່ໄດ້ເນາະ. ມັນຈະມັກມີຢູ່ໃນກິ່ງພັນນະ ເຂົາເອີ້ນວ່າຕາກຸ້ງ. ຖ້າມັນອອກແບບນີ້ຄືເອົາໄປຕິດຕາມັນຄືນມາ ມັນກໍຈະບໍ່ອອກ. ໃສ່ເຫື່ອລົງໄປ. ທຳມະດາເຮົາຕັດ ເຮົາຕ້ອງພົ່ມນ້ຳເນາະ. ນີ້ຕັດສອງກິ່ງຊື່ໆເນາະ ກິ່ງດຽວເນາະ. ເຮົາຈະພົ່ມນ້ຳ ແລ້ວກໍມີຜ້າຊຸບນ້ຳໄວ້ຄອຍປິດບໍ່ໃຫ້ແດດ ບໍ່ໃຫ້ຫຍັງຖືກເນາະ. ນີ້ຄືຕົວຢ່າງທີ່ຢາງພ້ອມຕິດເນາະ. ນີ້ຄືຕິດໄດ້ເລີຍນີ້ ຍອດ ເຫັນເນາະ. ນີ້ຈະເປັນຍອດເຕັມແບບນີ້ ຍອດກຳລັງປະລໍ. ນີ້ຕິດໄດ້ເບິດເລີຍທົ່ວໄປນີ້. ນີ້ມີແຕ່ຕົ້ນນີ້ຈະຕິດບໍ່ໄດ້ນີ້ ຕົ້ນແບບນີ້. ທີ່ເຫຼືອມັນກະຍອດມັນສະເລ່ຍວ່າ ຍອດເຕັມແລ້ວກະຍອດແດງ ໃບຂຽວເນາະ ສະເລ່ຍ ຄືຕິດໄດ້ເລີຍເນາະ. ແບບມາເລີ່ມຕິດກັນເລີຍເນາະ. ນີ້ຂັ້ນຕອນແລກກໍຕ້ອງລູບ ເປີດ ຈຶ່ກ ໃສ່ເລັບນຳ ນີ້ ກິ່ງພັນມາ ນີ້ ຈະຕ້ອງເລືອກເອົານະ ຂໍຕາລາຍເທົ່າ ເສັດ ຈຶ່ກ ປັກມີດລົງໄປ. ເຊືອນນີ້ອອກນຳ ຈຶ່ກ ໃສ່ປາກຄາບອອກ ເບິ່ງ ໄຂ່ຕາຍັງ ເນື້ອແຜ່ນຕາບໍ່ຊ້ຳ ປາດໃຫ້ມັນວິດບ່ອນມືຈັບ ຈຶ່ກ ເທັບມາ ນີ້ ຈຶ່ກ ພັນ ນະ ຈຶ່ກ ຮຽບຮ້ອຍ ຈຶ່ກ. ເປັນອັນເສັດລຽບຮ້ອຍເນາະ. ນີ້ກໍຊິມີປະມານນີ້. ຄລິບນີ້ກໍຊິມີປະມານນີ້ເນາະ. ຖ້າໃຜບໍ່ເຂົ້າໃຈຫຍັງກໍລອງຄອມເມັນມາພູດຄຸຍກັນໄດ້ ຫຼືວ່າມາຖາມເບິ່ງເນາະ. ຖ້າບໍ່ເຂົ້າໃຈຫຍັງກໍຊິພະຍາຍາມມາຕອບໃຫ້ ຖ້າ ແລ້ວກໍຈະມາເຮັດເປັນຄລິບໃຫ້ເນາະ. ຖ້າໃຜມັກ ຫຼືວ່າໃຜຊອບກໍຝາກກົດໄລ ຝາກກົດຕິດຕາມໃຫ້ແດ່ເດີ. ໄວ້ເຈີກັນຄລິບໜ້າ.